ສະບາຍດີທຸກຄົນເນາະ, ນີ້ຄືບັນຍາກາດການທ່ອງທ່ຽວເນາະ ຢູ່ທີ່ນະຄອນຫຼວງພະບາງເນາະ, ຊ່ວງທ້າຍເດືອນ 5 ປີ 2026 ນີ້ນະ, ກະເຫັນວ່າມີນັກທ່ອງທ່ຽວເນາະ ຈາກປະເທດຈີນເນາະ ກະຍັງມາຫຼາຍປົກກະຕິນະ, ເພາະວ່າການໄປມາທ່ຽວຢູ່ທີ່ນະຄອນຫຼວງພະບາງນະ ຕັ້ງແຕ່ເປີດລົດໄຟລາວຈີນມານີ້ ກະຖືວ່າສະດວກສະບາຍເນາະ, ສະນັ້ນກະເຮັດໃຫ້ນັກທ່ອງທ່ຽວຈາກປະເທດຈີນເນາະ ເຂົ້າມາເປັນຈຳນວນຫຼາຍເລີຍ. ຕອນເຊົ້າໆເນາະ ມັນກະມີກິດຈະກຳໃສ່ບາດເຂົ້າໜຽວຕອນເຊົ້າເນາະ, ຢູ່ຕໍ່ໜ້ານີ້ຈະເປັນວັດແສນສຸຂາລາມເນາະ ງາມໆເລີຍ. ກະມີນັກທ່ອງທ່ຽວກໍພາກັນມາໃສ່ບາດຢູ່ຈຸດນີ້ນະ ເປັນຈຳນວນຫຼາຍເລີຍ. ໃສ່ບາດນີ້ມັນກໍຈະເລີ່ມປະມານລະຫວ່າງ 6 ໂມງ 6 ໂມງຫາ 7 ໂມງປະມານນີ້ນະ. ກໍໃຊ້ເວລາບໍ່ດົນນະ, ກໍຈະມີຄູບາອາຈານສາທຸ ອາຈົວນະ ຫຼາຍໆວັດ ກໍຈະເດີນບິນທະບາດນະ ຢູ່ແຖວຈຸດນີ້. ກໍຈະມີນັກທ່ອງທ່ຽວເນາະ ຈາກປະເທດໄທ ພີ່ນ້ອງຊາວໄທມາທ່ຽວນະ ກະເຫັນມີນະ ແຕ່ວ່າກະຈະບໍ່ຫຼາຍເທົ່າກັບນັກທ່ອງທ່ຽວຈາກປະເທດຈີນນະ ແຕ່ວ່າມາຫຼາຍ. ຊ່ວງເດືອນ 5 ນະ ກະຈະເປັນຊ່ວງ low season ນະ, ແຕ່ວ່າປີນີ້ກະຈະເຫັນມີນັກທ່ອງທ່ຽວມາຫຼາຍຢູ່ເນາະ, ໂດຍສະເພາະກະນັກທ່ອງທ່ຽວຈາກປະເທດຈີນ, ເຊິ່ງວ່າໂຊນຢູໂຣບນີ້ກະໜ້າຈະນ້ອຍລົງປົກກະຕິນະ ທີ່ຜ່ານມາເນາະ, ກະຊ່ວງ low season ຕັ້ງແຕ່ປະມານເດືອນ 5 ຫາປະມານເດືອນ 8 ນະ, ກະບໍ່ສູ້ຊິເຫັນນັກທ່ອງທ່ຽວເຂົ້າມາຫຼາຍປານໃດນະ, ກະເປັນຊ່ວງຍາມຝົນແດ່ນະ, ແຕ່ວ່າຊ່ວງນີ້ກະຈະມີຝົນຕົກບາງມື້ເທົ່ານັ້ນນະ, ແຕ່ວ່າມື້ນີ້ຮູ້ສຶກວ່າຟ້າເປີດງາມນະ ຫຼັງຈາກທີ່ວ່າຝົນຕົກສອງສາມມື້ຜ່ານມາ. ອາກາດກະຍັງດີນະ, ກະຈະເລີ່ມກ້າວເຂົ້າສູ່ລະດູຝົນແລ້ວ. ຕົງນີ້ນະ ຕົ້ນໄມ້ໃບຫຍ້າຢູ່ເທດສະບານນະຄອນຫຼວງບາງນີ້ນະ ຈະເລີ່ມປົ່ງໃບໄມ້ເນາະ, ຂຽວງາມນະ. ນີ້ຕົ້ນໝາກມ່ວງໝາກຂາມນະ. ເຫັນນັກທ່ອງທ່ຽວຫຼາຍໆຄົນເພິ່ນກະສົນໃຈ ແລ້ວກະມາຮຽນຮູ້ການໃສ່ບາດເຂົ້າໜຽວນະ, ທີ່ເຫັນກະຈະມີຫຼາຍໆຄົນເລີຍນະ ທີ່ມາໃສ່ບາດ, ລວມທັງນັກທ່ອງທ່ຽວຈາກຢູໂຣບນະ ກະເຫັນ. ມີນັກທ່ອງທ່ຽວຈາກປະເທດຈີນ ເພິ່ນກະຈັດກິດຈະກຳໃສ່ບາດແຕ່ເຊົ້າໆເລີຍ. ຫຼັງຈາກທີ່ວ່າໃສ່ບາດແລ້ວເນາະ ເພິ່ນກະພາກັນໄປເລາະທີ່ຕະຫຼາດເຊົ້ານະ. ຫຼັງຈາກນັ້ນກໍພາກັນໄປທ່ຽວນະ ສະຖານທີ່ທ່ອງທ່ຽວຕ່າງໆນະ, ບໍ່ວ່າຈະຢູ່ພາຍໃນ ແລະ ອອກໄປແຖວຍ່ານນອກນະ, ກໍຕາດກວາງຊີນະ. ຕອນບ່າຍໆຈະພາກັນໄປທີ່ຕາດກວາງຊີ, ຕອນເຊົ້າກໍຈະທ່ຽວຊົມນະ ພະລາຊະວັງເກົ່າ, ວັດຊຽງທອງ ແລະ ສະຖານທີ່ສຳຄັນອື່ນໆອີກ, ກໍຈະມີຫຼາຍໆບ່ອນ. ຕອນແລງໆມາ ເພິ່ນກໍຈະພາກັນໄປລ່ອງເຮືອຊົມວິວກິນເຂົ້າແລງ ຢູ່ເທິງເຮືອ ຢູ່ທີ່ແມ່ນ້ຳຂອງ. ນີ້ກະພາກັນໃສ່ແລ້ວແລ້ວນະ. ນີ້ຈະບໍ່ໄດ້ໃສ່ເກີບນະ ຍ່າງແບບດ້ວຍຕີນເປົ່າ ກໍຈະພາຍບາດ. ນີ້ຄືເອກະລັກການບິນທະບາດຢູ່ທີ່ນະຄອນຫຼວງພະບາງນະ. ຕອນນີ້ແດດກໍເລີ່ມອອກມາແລ້ວນະ ຕອນນີ້. ຕອນເຊົ້າໆກໍຈະງຽບນະ ແຖວນີ້ ແຖວເຊັນເຕີພອຍ. ປະມານຕອນແລງໆເນາະ ຈະຄຶກຄື້ນເນາະ ແຖວນີ້ກໍຈະມີຕະຫຼາດກາງຄືນ ມັນກໍຈະເປີດຮ້ານອາຫານ ຮ້ານນັ່ງຊິວເນາະ. ນີ້ນະ ເຮືອນຫຼັງນີ້ເນາະ ມັນຈະປະດັບປະດາໃສ່ໂຄມໄຟແບບນີ້ເນາະ ງາມໆເນາະ. ນີ້ນະ ເຮົາຍ່າງລ່ອງມານີ້ ຕົວນັ້ນກໍຈະເປັນຫໍພະບາງນະ ຄຸ້ມພະລາຊະວັງເກົ່າ. ງາມເລີຍ. ຂຶ້ນໄປນີ້ກໍຈະໄປທີ່ພະທາດຈໍປູຊີນະ. ຕອນເຊົ້າໆຂຶ້ນໄປຊົມວິວກໍງາມເນາະ ໄປຊົມພະອາທິດຂຶ້ນນະ ຕອນແລງກໍຂຶ້ນໄປຊົມພະອາທິດຕົກ. ວິວນີ້ຈະງາມເນາະຊ່ວງນີ້ ຕົ້ນໄມ້ໃບຫຍ້າຈະຂຽວງາມ. ຂຶ້ນໄປນີ້ເນາະ ເດ ຕອນເຊົ້າໆເນາະ ຂຶ້ນໄປອອກກຳລັງກາຍເນາະ ໄປຊົມວິວ ກໍຈະໄດ້ອີກໜຶ່ງບັນຍາກາດນະ. ແຖວນີ້ຈະເປັນຄຸ້ມພະລາຊະວັງເກົ່ານະ ຢູ່ຕາໜ້າຈະເປັນໂຮງລະຄອນ ແລ້ວກໍຈະມີສະແດງລະຄອນພະລັກພະລາມ. ຕົວນີ້ຈະເປັນຕຶກເກົ່າໆນະ ເກົ່າໆງາມໆຢ່າງນີ້. ຕໍ່ໜ້ານີ້ກໍຈະເປັນວັດໃໝ່ ຖືວ່າງົດງາມເນາະ ວັດໃໝ່ກໍຢູ່ລຽບຂ້າງວັດນີ້ ມັນກໍຈະປູກຕົ້ນດອກຈຳປານີ້ນະ ກໍຍັງມີດອກງາມເລີຍນີ້ ດອກຈຳປາຍັງເບັ່ງບານເນາະ ຕັ້ງແຕ່ກ່ອນປີໃໝ່ລາວນະເນາະ ດອກຈຳປານະ ຈະເບັ່ງບານມາຮອດເຖິງປັດຈຸບັນນີ້ເນາະ ກໍຍັງມີດອກງາມໆ ຫອມໆ ນີ້ນະ. ອັນນີ້ວັດໃໝ່ງາມ. ອັນນີ້ຈະເປັນຮ້ານອາຫານນະນີ້ ທີ່ມີເອກະລັກນະ ຕົກແຕ່ງງົດງາມນະ. ແຕ່ເຊົ້າໆເນາະ ມັນຈະມີຊາວບ້ານເອົາມາຂາຍເປັນເຂົ້າປຽກ ຂາຍເຂົ້າປຽກເຕົ້າຫູ້ ຢູ່ຈຸດນີ້ນະ ສາມາດມາເລາະຊິມກິນໄດ້ນະ ເຂົ້າປຽກ ເຂົ້າປຽກເຕົ້າຫູ້ນະ ຢູ່ຈຸດນີ້ນະ. ມີຕະຫຼາດເຊົ້າ ຢູ່ທາງຂ້າງວັດໃໝ່ເນາະ ຈະອ້ອມນ້ອຍໆເຂົ້າໄປເນາະ ຈະເປັນຕະຫຼາດເຊົ້າ. ຫຼັງຈາກໃສ່ບາດຕອນເຊົ້າແລ້ວກໍສາມາດມາເລາະຊົມຕະຫຼາດເຊົ້າເນາະ. ນີ້ນະ ຊາວບ້ານກໍກຳລັງພາກັນເອົາອາຫານການກິນແບບບ້ານໆເນາະ. ໂອ້ ຊ່ວງນີ້ມີເຫັດປວກ ນີ້ໆ ເຫັດປວກມາໃໝ່ໆເລີຍ ປວກມາແຕ່ຟາກນ້ຳຂອງເມືອງນັ້ນ. ໂອ້ ເຫັດປວກມາແຕ່ຝັ່ງເມືອງຈອມເພັດນະ ເມືອງຈອມເພັດ ບ້ານຊຽງແມນ ບ້ານນາຄຳ ຝັ່ງເບື້ອງນັ້ນເຮົາສາມາດຂ້າມໄປຊົມບັນຍາກາດຢູ່ເບື້ອງນັ້ນໄດ້. ໂອ້ ດີໆໆ ເຫັດປວກເນາະ ປ້າ ໃໝ່ໆເລີຍເນາະ ຝົນຕົກແລ້ວອອກ. ຂາຍໜ້ອຍໄດ້ ຖົງເປັນໂລອະ ໂລ 150,000 ໂລ 150,000 ຂາຍເປັນຖົງອັນນີ້. ໂອ້ ຖືກກໍໂລ 150,000 ໂອ້ ຖືກໄດ໋ເນາະ. ຊ່ວງແລ້ວນີ້ແພງນະ ຊ່ວງແລ້ວນີ້ໜ້າຈະບໍ່ທັນອອກຫຼາຍເນາະ ຂາຍແພງ. ອັນນີ້ 150,000 ຫວາ. ນີ້ເຫັດປວກເນາະ ເຫັດປວກ ເຫັດທຳມະຊາດເນາະ. ຖົງ 150,000. ໂອ້ ຖືກເນາະ ຊ່ວງນີ້ຖືກແລ້ວເນາະ ຊ່ວງແລ້ວນີ້ແພງ. ແນ່ນອນມີເຫັດປວກເນາະ ປາດໂທ້ດີ ຫຼາຍໆເນາະ ເຫັດ ໄປເກັບໄກ ສະອອນ ເກັບຢູ່ ແຖວວັດນີ້ແຫຼະເຫັດ ນີ້ ອອກມາຫຼາຍເນາະ. ໂອ້ ສະອອນບັກງາມ 300,000 ບາດດຽວເລີຍ ຝົນຕົກແລ້ວອອກແທ້ອອກວ່ານີ້. ສະອອນເຫັດປວກເນາະ ສຸດຍອດເລີຍ. ນີ້ເຫັດປວກ ເຫັດປວກ ເຫັດທຳມະຊາດເນາະ ຫາກິນຍາກ. ຊັ້ນມັນຫຍາບ ເອົາມາແຕ່ ສະອອນເນາະ ຢາມເຫັດເນາະ ຍາມນີ້ເນາະ ເຫັດປວກເນາະ. ແພງບໍ່ແພງ ເຮັດກັນເອົາ ບັກຫຼາຍໆນະ.